ປົ່ນຂຽດນ້ອຍໃສ່ຂ່າ ບອກເລີຍວ່າໂຄດຫອມໂຄດແຊບເລີຍພີ່ນ້ອງ. ມີຜູ້ໃດເຄີຍເຮັດກິນແບບນີ້ແດ່ ຫຼືວ່າຜູ້ໃດມັກກິນແບບນີ້? ແຕ່ວ່າພີ່ໆຜູ້ໃດບໍ່ກິນ ຂໍໂທດຂໍອະໄພ ແລ້ວກໍເລື່ອນຜ່ານກໍເດີພີ່ນ້ອງເດີ. ສ່ວນເມນູນີ້ຂ້ອຍເປັນອີກເມນູໜຶ່ງທີ່ມັກຂະໜາດເລີຍ. ຂຽດນາ ຫຼືວ່າຂຽດນ້ອຍໄດ້ມາ ເຮົາກໍມາລ້າງທຳຄວາມສະອາດ ແລ້ວກໍເອົາມາອົບແບບນີ້ພີ່ນ້ອງ. ຜູ້ໃດບໍ່ມີໝໍ້ອົບແບບນີ້ ສາມາດເອົາໄປປີ້ງ ຫຼືເອົາໄປເຮັດຫຍັງກໍໄດ້ໃຫ້ມັນກອບຫັ້ນນະ. ສ່ວນໂຕຂ້ອຍມັກເຮັດແບບນີ້ ເພາະວ່າມັນສະດວກດີ. ຕອນອົບກໍໃສ່ໃບເຕີຍຮອງກົ້ນ ມັນຈັ່ງມີກິ່ນຫອມຂຶ້ນມາ. ອົບຂຽດໄວ້ ແລ້ວກໍຊິມາຂົ້ວໝາກພິກ ຫອມແດງ ກະທຽມ ຕາມປົກກະຕິ. ໃສ່ນ້ຳລົງໄປໜ້ອຍໜຶ່ງ ປິດຝາ ຫຼືວ່າຄົນຈົນກວ່າມັນຈະສຸກແບບນີ້. ຂົ້ວໝາກພິກ ຫອມແດງ ກະທຽມແລ້ວ ຂຽດກໍພໍດີສຸກ. ຂຽດສຸກ ໜ້າຕາ ແລະ ສີສັນເປັນແພ້ພີ່ນ້ອງ. ແກະເອົາໃບເຕີຍທັງລຸ່ມມັນອອກ, ແຕ່ຖ້າສົມມຸດເຮົາແກະອອກບໍ່ເບິດກໍບໍ່ເປັນຫຍັງ, ເຮົາເອົາໄປຕຳເລີຍໄດ້ ເພາະວ່າມັນມີກິ່ນຫອມເພີ່ມພີ່ນ້ອງ. ຂຽດຕອນອົບແລ້ວເປັນແພ້ແບບນີ້ເລີຍ, ເອົາໄປກິນກັບຕຳໝາກຖົ່ວກໍຄືຊິແຊບຄືກັນເດ້ນີ້ພີ່ນ້ອງ. ມາຕຽມຕຳກັນເລີຍ, ຕຳກໍບໍ່ໄດ້ມີຫຍັງຍາກ, ຕຳຂຽດກ່ອນ, ຕຳຂຽດ ຕຳໃສ່ຄົກຫີນແບບນີ້, ຕຳແປັບດຽວກໍລະອຽດເດ້ ເພາະວ່າມັນກອບນ້ຳ. ຕຳຂຽດຈົນເປັນຜົງ ຫຼືວ່າມັນໝຸ່ນໄດ້ທີ່, ບາດນີ້ຊິໃສ່ຂ່າລົງໄປພີ່ນ້ອງ. ຂ່ານີ້ຂ້ອຍຈີ່ກ່ອນເດີ, ຈີ່ໃຫ້ມັນຫອມໆ ຫຼືໃຫ້ມັນສຸກກ່ອນ ແລ້ວຈັ່ງເອົາມາຕຳ. ຕຳຂ່າໃຫ້ມັນລະອຽດແລ້ວ ໃສ່ພວກເຄື່ອງຄຽງທີ່ເຮົາຂົ້ວໄວ້ລົງໄປໄດ້ເລີຍ, ຈັດໜັກຈັດເຕັມພີ່ນ້ອງ. ອັນນີ້ຄືຕົ້ນຫອມປີ້ງເນາະ, ປຸງລົດໂດຍການໃສ່ເກືອ ຜົງນົວເທົ່ານັ້ນ, ບໍ່ຕ້ອງໃສ່ຫຼາຍຢ່າງດອກ ມັນຊິບໍ່ແຊບພີ່ນ້ອງ. ໃສ່ສ່ຳນີ້ກໍເລີດພໍແຮງລະ. ອາຫານອີສານ ຫຼືວ່າອາຫານລາວ ເວລາເຮັດຂຶ້ນມາເຮັດງ່າຍແຮງ ແຕ່ວ່າແຊບຕະຫຼອດເລີຍ. ອັນນີ້ອາດຈະເປັນຄວາມມັກສ່ວນໂຕເນາະພີ່ນ້ອງເນາະ. ຕົບທ້າຍໂດຍການໃສ່ຕົ້ນຫອມຊອຍ, ແຕ່ວ່າມື້ນີ້ເພີ່ມເຕີມໃສ່ຜັກແພ້ວລົງໄປໜ້ອຍໜຶ່ງ. ໃສ່ຕົ້ນຫອມหั่ນລົງໄປແລ້ວ, ບາດນີ້ກໍໂຄເລໂຄເລໃຫ້ມັນເຂົ້າກັນອີກບາດໜຶ່ງ, ຊິບໍ່ຕຳໝົດແລ້ວ. ຊີມເບິ່ງລົດຊາດ, ຖ້າມັນໂອເຄ ໄປຕັກເສີບເລີຍ ຫຼືວ່າຕັກໃສ່ຈານເນາະພີ່ນ້ອງເນາະ. ເສີບໃຫ້ໃຜວ່າຊັ້ນ? ເສີບໃຫ້ເຈົ້າຂອງກິນແຫຼະ, ເພາະວ່າຫົວໜ້າເພິ່ນບໍ່ກິນເມນູນີ້, ປົ່ນກົບປົ່ນຂຽດເພິ່ນບໍ່ກິນເດັດຂາດ ອັນຫົວໜ້າຂ້ອຍພີ່ນ້ອງ. ຄັນວ່າກົບແຕ່ຂາມັນຈັ່ງຊີ້ ເອົາໄປທອດກະທຽມຈັ່ງຊີ້ ລາວກໍຊິກິນຢູ່ລຳອັນສອງອັນ, ແຕ່ຄັນມາປົ່ນແບບນີ້ລາວບໍ່ກິນພີ່ນ້ອງ. ກໍບໍ່ເຂົ້າໃຈຄືກັນວ່າເປັນຫຍັງຄືບໍ່ກິນຂອງແຊບຂອງນົວເນາະ, ແຕ່ວ່າກໍວ່າບໍ່ໄດ້, ອາຫານການກິນມັນກໍມັກໃຜມັກມັນພີ່ນ້ອງ. ມາເດີ ມາກິນນຳກັນບາດນີ້.